ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາຫຸງເຂົ້າກ່ຳດອກດິນ ແລະນີ້ກໍຄືດອກດິນທີ່ເຮົາຈະນຳມາເຮັດເຂົ້າກ່ຳດອກດິນໃນມື້ນີ້. ກ່ອນອື່ນໝົດກໍໃຫ້ນຳເອົາດອກດິນທີ່ເຮົາໄດ້ມາເດັດເອົາເຫງົ້າ ແລະສິ່ງສົກກະປົກອອກ. ຫຼັງຈາກນັ້ນກໍນຳໄປລ້າງນ້ຳປະມານສອງສາມນ້ຳ ຫຼືຈົນກວ່າດອກດິນຂອງເຮົາຈະສະອາດດີ. ດອກດິນຈະເປັນພືດກາຝາກຊະນິດໜຶ່ງ ເຊິ່ງຈະມັກອອກດອກໃນຊ່ວງລະດູຝົນ ແລະອາໄສດູດສານອາຫານຈາກຮາກຕົ້ນໄມ້ອື່ນ. ດອກດິນຈະພົບເຫັນຫຼາຍຕາມປ່າຕາມດົງ ເວລາເຮົາເຂົ້າປ່າຫາເຫັດຫາໜໍ່ໄມ້. ແຕ່ຫຼາຍຄົນກໍອາດຈະບໍ່ຮູ້ວ່າ ດອກດິນນີ້ສາມາດກິນໄດ້ ແລະມີສັບພະຄຸນທາງຢາຫຼາຍຢ່າງ, ໃຊ້ເປັນຢາເຢັນ, ລົດພິດຮ້ອນ, ຖອນພິດໄຂ້, ຊ່ວຍລົດລະດັບນ້ຳຕານໃນເລືອດ ແລະຕ້ານການອັກເສບ, ການຕິດເຊື້ອໃນທາງເດີນປັດສະວະ. ມີງານວິໄຈລະບຸວ່າຊ່ວຍຕ້ານພິດຕໍ່ຕັບ, ກະຕຸ້ນພູມຕ້ານທານ ແລະຕ້ານມະເຮັງໄດ້. ສ່ວນປະໂຫຍດທາງດ້ານອາຫານກໍຄືສາມາດນຳເອົາດອກດິນມາໃຊ້ເປັນສີທຳມະຊາດໃນການເຮັດເຂົ້າໜົມ ຫຼື ປຸງແຕ່ງອາຫານໄດ້ຫຼາຍຊະນິດ ຫຼືຈະນຳເອົາມາລວກກິນກັບປົ່ນກັບແຈ່ວກໍໄດ້ເດີ້. ເຊິ່ງວ່າມື້ນີ້ເຮົາຈະພາທຸກຄົນມາເບິ່ງວິທີເຮັດຫຸງເຂົ້າໜຽວດອກດິນ. ກ່ອນອື່ນໝົດກໍໃຫ້ເອົາດອກດິນທີ່ເຮົາລ້າງທຳຄວາມສະອາດດີແລ້ວມາຕຳ ຫຼືໃຜຈະໃຊ້ເຄື່ອງບົດກໍໄດ້ເດີ້. ຕຳໄປເລື້ອຍໆຈົນກວ່າດອກດິນຂອງເຮົາຈະແຫຼກດີ. ຫຼັງຈາກທີ່ເຮົາຕຳດອກດິນຂອງເຮົາແຫຼກດີແລ້ວ ກໍໃຫ້ຕາມດ້ວຍນ້ຳສະອາດ, ຄົນທຸກຢ່າງໃຫ້ເຂົ້າກັນແລ້ວຄັ້ນເອົາສະເພາະນ້ຳ. ຫຼັງຈາກນັ້ນກໍໃຊ້ກະຊອນຕາຕີ ຫຼື ຜ້າຂາວບາງເພື່ອກອງເອົານ້ຳ ແລະເສດໃບດອກດິນອອກຈາກກັນ. ສີນ້ຳຕົ້ນດອກດິນຈະອອກເປັນສີແຫຼ່ໆຊ້ຳໆ ຄ້າຍໆຄືສີກາເຟ. ຫຼັງຈາກທີ່ຄັ້ນເອົານ້ຳໄດ້ນ້ຳໜຶ່ງແລ້ວ ກໍໃຫ້ມາຕຳ ແລະກອງເອົານ້ຳອີກເປັນເທື່ອທີສອງ. ນ້ຳດອກດິນສາມາດເອົາມາໝ່າເຂົ້າໜຽວເພື່ອເອົາໄປໜຶ້ງແລ້ວໃຫ້ເກີດສີມ່ວງ ຫຼືຈະນຳມາຫຸງໃສ່ເຂົ້າຈ້າວກໍໄດ້ເດີ້ທຸກຄົນ. ແລ້ວຄລິບໜ້າເຮົາຈະມາສອນເຮັດຂະໜົມທຽນດອກດິນ. ຝາກທຸກຄົນຊ່ວຍຕິດຕາມແດ່ເດີ້. ຫຼັງຈາກທີ່ເຮົາກຽມໃນສ່ວນຂອງນ້ຳດອກດິນຮຽບຮ້ອຍແລ້ວ ກໍໃຫ້ນຳເອົາເຂົ້າຈ້າວໃນປະລິມານທີ່ຕ້ອງການມາລ້າງທຳຄວາມສະອາດ ໜຶ່ງຫາສອງນ້ຳ. ເທນ້ຳຖິ້ມເບິດແລ້ວຕາມດ້ວຍນ້ຳໃບດອກດິນໃຫ້ຖ້ວມເຂົ້າ. ເຊິ່ງວ່າໃນຄລິບເຮົາໃສ່ນ້ຳດອກດິນເຂັ້ມຂຸ້ນເກີນໄປ. ຖ້າໃຜຈະເຮັດໃຫ້ປະສົມນ້ຳຫຼ້າຕື່ມອີກໜ້ອຍໜຶ່ງເດີ້ທຸກຄົນ. ຫຼັງຈາກທີ່ເຮົາເທນ້ຳດອກດິນໃສ່ເຂົ້າຈົນຖ້ວມແລ້ວ, ໃຫ້ນຳໄປຫຸງປະມານ 10 ຫາ 15 ນາທີ ຫຼືຈົນກວ່າເຂົ້າຈະສຸກ. ໜ້າຕາຂອງເຂົ້າທີ່ເຮົາຫຸງໃສ່ນ້ຳດອກດິນຈະອອກສີມ່ວງເຂັ້ມ, ເຊິ່ງວ່າຈະມີຄວາມເຂັ້ມກວ່າດອກອັນຊັນອີກເດີ້ທຸກຄົນ. ສີໂຕຈິງກັບໃນກ້ອງຈະຕ່າງກັນເດີ້ທຸກຄົນ, ສີໂຕຈິງຈະງາມແຮງ. ເຂົ້າຫຸງດອກດິນຈະນຸ້ມແຊບ ແລະມີກິ່ນຫອມອ່ອນໆຂອງດອກດິນອີກ. ມື້ນີ້ກໍໄດ້ມາກິນກັບຊຸບໜໍ່ໄມ້ ແລະໝົກປາແກ້ວ. ຂອບໃຈທຸກຄົນທີ່ເບິ່ງຄລິບຂອງເຮົາແຕ່ຕົ້ນຈົນຈົບ. ຂອງດີມີປະໂຫຍດແບບນີ້ ຢ່າລືມໄປເຮັດກິນກັນເດີ້ທຸກຄົນ.